ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ຊ່ອງ ຊູເດບ. ຄລິບນີ້ຂ້ອຍຈະພາທຸກຄົນມາ deploy Node.js ຂຶ້ນ AWS EC2 ແບບ step by step. ເນື້ອຫານີ້ເໝາະສຳລັບຄົນທີ່ເຄີຍໃຊ້ Node.js Framework ຫຼື Framework ອື່ນມາກ່ອນ, ຍັງບໍ່ທັນເຄີຍເອົາແອັບພລິເຄຊັນນັ້ນຂຶ້ນເຊີເວີໃຫ້ຄົນອື່ນໃຊ້ຈິງ. ໃນຄລິບນີ້ເຮົາຈະບໍ່ໄດ້ສອນການຂຽນ Node.js ແຕ່ຈະໄປເນັ້ນເລື່ອງການເຮັດກ່ຽວກັບເຊີເວີ, ຕັ້ງ Nginx ແລ້ວກະການຕິດໂດເມນໃຫ້ກັບເຊີເວີຂອງເຮົາ. ເປົ້າໝາຍຄືຫຼັງຈາກເບິ່ງຈົບ, ທຸກຄົນຈະເຫັນ flow ການ deploy ທັງໝົດ ແລະ ສາມາດເຮັດຕາມໄດ້. ກ່ອນຈະເລີ່ມ deploy ເຮົາຕ້ອງກຽມຢູ່ປະມານສາມຢ່າງ ກໍຄື ໜຶ່ງ AWS EC2 ຫຼືວ່າໃຜມີເຊີເວີໂຕອື່ນ ເຊົ່ານຳເຈົ້າອື່ນເນາະ ກໍສາມາດໃຊ້ໄດ້, ແຕ່ໃນບົດຮຽນໂຕນີ້ຂ້ອຍຈະໃຊ້ເປັນ EC2. ຢ່າງທີສອງແມ່ນ Node.js Project ທີ່ສາມາດຣັນໃນ local ເຮົາໄດ້ແລ້ວ, ມັນບໍ່ມີບັນຫາຫຍັງແລ້ວ. ຢ່າງທີສາມແມ່ນໂດເມນ, ເຮົາສາມາດເຊົ່ານຳຫຼາຍເຈົ້າເລີຍເນາະ ເຊັ່ນ Satcom, Namecheap ຫຼືວ່າອື່ນໆ ແລ້ວແຕ່ຖະໜັດເລີຍ. ກ່ອນລົງມືເຮັດ ເຮົາມາເບິ່ງ flow ຂອງລະບົບເຮົາກ່ອນ. ໜຶ່ງ ເມື່ອ client ຫຼື Postman ສົ່ງ request ເຂົ້າມາຜ່ານໂດເມນຂອງເຮົາ, ໂດເມນຈະຊີ້ໄປຫາເຄື່ອງ AWS EC2 ນີ້. ຫຼັງຈາກນັ້ນ Nginx ທີ່ຢູ່ດ້ານໜ້າຂອງ EC2 ຈະຮັບ request ຢູ່ໃນພອດ 80 ຫຼື ພອດ 443 ແລ້ວ forward ໄປຫາແອັບພລິເຄຊັນຂອງເຮົາທີ່ເຮົາໄດ້ຣັນໄວ້ໃນເຄື່ອງເຊີເວີຫັ້ນ. ສະຫຼຸບ flow ງ່າຍໆ ແມ່ນ client ໄປຫາໂດເມນ, ໂດເມນໄປຫາ EC2, EC2 ເຂົ້າຫາ Nginx ແລະ Nginx ສົ່ງໄປຫາ Node.js ຂອງເຮົາ. ກ່ອນທີ່ຈະໄປເລີ່ມປະຕິບັດຕົວຈິງ, ເຮົາມາຮູ້ຈັກເຄື່ອງມືແຕ່ລະອັນຂອງເຮົາກ່ອນວ່າເຮົາຈະໃຊ້ຫຍັງແດ່ເນາະ. ອັນທຳອິດກໍຄື Postman ແມ່ນເຄື່ອງມືສຳລັບການທົດສອບ API. ໃນບົດຮຽນນີ້ເຮົາຈະໃຊ້ Postman ເຮັດໜ້າທີ່ແທນ client ຫຼືວ່າ front-end application. ຕົວຢ່າງ, ຫຼັງຈາກເຮົາ deploy ສຳເລັດ, ເຮົາຈະໃຊ້ Postman ສົ່ງ request ເຂົ້າໄປຫາໂດເມນ ເພື່ອກວດວ່າ API ເຮົາສາມາດໃຊ້ງານຈາກອິນເຕີເນັດໄດ້ແທ້ຫຼືບໍ່. ຫຼືວ່າໃຜບໍ່ຖະໜັດ Postman ກໍສາມາດໃຊ້ browser ຫຼືວ່າເຄື່ອງມືອື່ນເນາະ ທີ່ຕົວເອງຖະໜັດ. ເຄື່ອງມືທີສອງແມ່ນ AWS EC2. ໃຫ້ເຂົ້າໃຈງ່າຍໆເລີຍວ່າມັນເປັນຄອມພິວເຕີເຄື່ອງໜຶ່ງທີ່ເຮົາເຊົ່າມາຈາກ AWS. ມັນຈະມີ CPU ມີ RAM ມີ storage ຄືຄອມໜ່ວຍໜຶ່ງເລີຍເນາະ. ຄວາມແຕກຕ່າງກໍຄືຄອມໜ່ວຍນີ້ຈະຢູ່ໃນ data center ຂອງ AWS ແລະ ເປີດໃຊ້ງານຜ່ານອິນເຕີເນັດ. ເຄື່ອງມືຕໍ່ມາກໍຈະເປັນ Nginx. Nginx ແມ່ນເວັບເຊີເວີທີ່ຢູ່ດ້ານໜ້າຂອງ Node.js ຫຼືວ່າແອັບທີ່ເຮົາເອົາໄປຣັນຫັ້ນ. ເມື່ອ user ເຂົ້າຫາໂດເມນ, request ຈະເຂົ້າຫາ Nginx ກ່ອນ. ຫຼັງຈາກນັ້ນ Nginx ຈະ forward request ໄປຫາ Node.js application ທີ່ຣັນຢູ່ໃນພອດນັ້ນ. ປະໂຫຍດຂອງ Nginx ໃນບົດຮຽນນີ້ມີຢູ່ສາມຢ່າງ ຄື ຢ່າງທຳອິດ ຊ່ວຍໃຫ້ເຮົາຕິດໂດເມນໄດ້. ຢ່າງທີສອງ ຊ່ວຍຈັດການ HTTPS ຫຼື SSL ຫັ້ນ. ຢ່າງທີສາມ ເຮົາບໍ່ຈຳເປັນຕ້ອງເປີດພອດຂອງ Node.js ທີ່ເຮົາຣັນຢູ່ຫັ້ນໂດຍຕົງ. ຈື່ງ່າຍໆວ່າ Nginx ແມ່ນປະຕູດ້ານໜ້າ, ສ່ວນ Node.js ແມ່ນຄົນເຮັດວຽກຢູ່ດ້ານໃນ. ເຄື່ອງມືຕໍ່ມາຈະເປັນ Docker. Docker ແມ່ນເຄື່ອງມືທີ່ຊ່ວຍຫໍ່ແອັບພລິເຄຊັນ ຫຼື ສິ່ງທີ່ແອັບພລິເຄຊັນເຮົາຕ້ອງການໄວ້ໃນແພັກເກັດດຽວ. ແພັກເກັດນີ້ເຮົາເອີ້ນວ່າ Docker Image. ເມື່ອເອົາ image ນັ້ນມາຣັນ, ມັນຈະກາຍເປັນ Docker Container. ຂໍ້ດີຂອງ Docker ຄືມັນຈະຈັດການພວກຊັບພະຍາກອນໃນເຄື່ອງ local ທີ່ເຮົາພັດທະນານັ້ນ ໃຫ້ມັນໃກ້ຄຽງກັບຊັບພະຍາກອນຂອງເຊີເວີທີ່ເຮົາຈະເອົາໂປຣເຈັກເຮົາໄປຣັນ. ຫຼັງຈາກທີ່ເຮົາຮູ້ຈັກພາບລວມ ແລະ ເຄື່ອງມືແຕ່ລະອັນແລ້ວ, ຕໍ່ໄປເຮົາຈະເລີ່ມລົງມືເຮັດຕົວຈິງ step by step ເລີຍເນາະ. ໃນຂັ້ນຕອນທຳອິດ ເຮົາຈະ set up Ubuntu Server ເຮົາກ່ອນ. ຫຼັງຈາກເຂົ້າເຊີເວີໄດ້ແລ້ວ, ເຮົາຈະອັບເດດແພັກເກັດຂອງ Ubuntu ແລະ ຕິດຕັ້ງ Docker, ຕິດຕັ້ງ Nginx ແລະ Certbot ເພື່ອສ້າງ SSL Certificate ໃຫ້ມັນເປັນ HTTPS. ພິເສດຕື່ມເຂົ້າມາຂັ້ນຕອນທີຫ້າ ກໍຄືເຮົາຈະແນະນຳວິທີການສ້າງຄີ GitHub ເພື່ອໃຫ້ເຊີເວີໂຄລນໂປຣເຈັກເຮົາໄປໄດ້. ຫຼັງຈາກທີ່ເຮົາ set up ເຊີເວີເຮົາລຽບຮ້ອຍແລ້ວ, ເຮົາຈະມາເລີ່ມໂຄລນໂປຣເຈັກ ແລ້ວກະມາ build Docker ຢູ່ເທິງເຊີເວີເຮົາເນາະ. ຫຼັງຈາກ Node.js Container ຣັນໃນເຊີເວີໄດ້ແລ້ວ, ຂັ້ນຕອນສຸດທ້າຍຄືການເຮັດໃຫ້ user ເຂົ້າໃຊ້ຜ່ານໂດເມນ. ກ່ອນອື່ນ, ເຮົາຈະ set up Nginx ໃຫ້ມັນຮັບ request ຈາກໂດເມນ ແລ້ວ forward ໄປຫາ container ທີ່ຣັນຢູ່ໃນພອດ 3000 ຫຼືວ່າພອດອື່ນໆທີ່ເຮົາຕັ້ງໄວ້. ເມື່ອໂດເມນເຂົ້າຫາເຊີເວີຜ່ານ HTTP ໄດ້ແລ້ວ, ເຮົາຈະໃຊ້ Certbot ສ້າງ SSL Certificate ເພື່ອເປີດເປັນ HTTPS. ຜົນສຸດທ້າຍ user ຈະສາມາດເຂົ້າໃຊ້ຜ່ານ URL ຕາມທີ່ເຮົາຕັ້ງໄວ້ ເຊັ່ນ api.sudev.com ໂດຍບໍ່ຕ້ອງໃສ່ IP ຫຼື ພອດ 3000 ອີກຕໍ່ໄປ. ໂອເຄທຸກຄົນ, ຫຼັງຈາກທີ່ເຮົາໄດ້ຮຽນທິດສະດີ, ໄດ້ເຫັນພາບລວມ ແລ້ວກະຮູ້ຈັກກັບເຄື່ອງມືແຕ່ລະຢ່າງທີ່ເຮົາຈະໃຊ້ແລ້ວ, ເຮົາມາລອງປະຕິບັດຕົວຈິງກັນເບິ່ງ. ໃນ AWS ເມື່ອເຮົາສ້າງ EC2 ເຄື່ອງໃໝ່ ເຮົາຈະໄດ້ຄີເປມນີ້ມາ ແລະ ເຮົາຈະໃຊ້ຄີເປມໂຕນີ້ເປັນໂຕເຂົ້າເຊີເວີ. ເຮົາລາກມາທີ່ເທີມິນອນເລີຍ. ເມື່ອເຮົາໄດ້ຄີເປມມາທຳອິດ ເຮົາຈະຕ້ອງໃຊ້ຄຳສັ່ງ chmod ກ່ອນບາດໜຶ່ງ ແລ້ວກະຊື່ຄີເປມເຮົາ. studio.prem ນີ້ ປຶບ. ຫຼັງຈາກທີ່ເຮົາ chmod 400 ແລ້ວ ຂໍ permission ການອ່ານຂຽນໃນໂຟເດີນີ້ ເຮົາຈະເລີ່ມ SSH ເຂົ້າໄປທີ່ເຊີເວີ. ທຳອິດກໍຈະເປັນ ssh-i ຕາມດ້ວຍຊື່ຂອງຄີເປມຂອງເຮົາຫັ້ນ ແລະ ຊື່ຂອງຢູເຊີໃນເຊີເວີເຮົາ. ຄ່າເລີ່ມຕົ້ນກໍຈະເປັນ Ubuntu at ແລ້ວກະເປັນ IP ຂອງເຄື່ອງເຊີເວີເຮົາ. ໃນຄລິບນີ້ຂ້ອຍຈະເປີດເຜີຍ IP ໃຫ້ເບິ່ງເລີຍ ເພາະວ່າໂຕນີ້ຈະເປັນເຄື່ອງທົດສອບ. ເມື່ອເຮົາກົດໄປແລ້ວ ມັນຈະຖາມວ່າເຮົາຕ້ອງການ connect ບໍ່? ເຮົາກົດ yes ໄປເລີຍ. ຈາກນັ້ນເຮົາກໍໄດ້ເຂົ້າມາເຊີເວີນີ້ແລ້ວ. ເຮົາເປີດຈໍໃຫຍ່ໃຫ້ເບິ່ງເລີຍ. ຫຼັງຈາກທີ່ເຂົ້າມາເຊີເວີທຳອິດ ເຮົາຕ້ອງໃຊ້ຄຳສັ່ງ apt update ເນາະ ເພື່ອອັບເດດ OS ໃຫ້ມັນເປັນເວີຊັນໃໝ່. sudo apt update. ໂອເຄ ມັນອັບເດດຮຽບຮ້ອຍແລ້ວ. ເຮົາມາເລີ່ມຕິດຕັ້ງ Nginx ຕິດຕັ້ງ Ubuntu ເລີຍເນາະ ຕາມຂັ້ນຕອນນີ້. ເຮົາຈະໃຊ້ຄຳສັ່ງຕາມນີ້ເລີຍ ກໍຄື install Nginx Python 3 Certbot ນີ້. ໂອເຄ ກົດໄປ. ຫຼັງຈາກທີ່ເຮົາຕິດຕັ້ງ Nginx ຮຽບຮ້ອຍແລ້ວ, ເຮົາມາຕິດຕັ້ງ Docker ໂດຍຄຳສັ່ງນີ້ເນາະ. ຄຳສັ່ງນີ້ຂ້ອນຂ້າງຈະຍາວເນາະ, ໃຜບໍ່ທັນກໍກົດຢຸດວິດີໂອໄວ້ ແລ້ວກໍຄ່ອຍພິມຕາມ. ໂອເຄ, ຫຼັງຈາກນັ້ນເຮົາກົດ Enter ເລີຍ. ຮຽບຮ້ອຍແລ້ວ, ເຮົາກໍມາລອງກວດເບິ່ງວ່າ Docker ຫັ້ນມັນມີແລ້ວບໍ່ໃນເຄື່ອງເຮົາ, ມັນຕິດຕັ້ງແທ້ບໍ່? ໂດຍຄຳສັ່ງນີ້ docker ຂີດ version. ໂອເຄ, ຕອນນີ້ມາແລ້ວ docker version 29.6. ເມື່ອເຮົາຕິດຕັ້ງ Nginx Certbot ແລ້ວກະ Docker ຮຽບຮ້ອຍແລ້ວ, ເຮົາມາຕິດຕັ້ງ คีย์ GitHub ເພື່ອໃຫ້ເຄື່ອງນີ້ສາມາດໂຄນ ຫຼືວ່າ pull ໂປຣເຈັກຈາກ GitHub ຂອງເຮົາມາຣັນໄດ້. ເຮົາຈະໃຊ້ຄຳສັ່ງນີ້ ssh-keygen -t ນີ້ ເປັນການສ້າງຄີ ແລ້ວກໍຕັ້ງຊື່ວ່າ GitHub. ຕົວນີ້ມັນຈະໃຫ້ໃສ່ຄີ, ຄັນເຮົາບໍ່ໃສ່ ເຮົາກໍ Enter ໄປເລີຍ. ເຮົາຈະໄດ້ຄີຕົວນີ້ມາແລ້ວ, ມັນຈະສ້າງໄຟລ໌ຄີ GitHub ມາແລ້ວເນາະ, ຢູ່ໃນໂຟລເດີ .ssh.id rsa ນີ້. ເຮົາລອງເຂົ້າໄປເບິ່ງກໍໄດ້, ເຮົາລອງເຂົ້າໄປເບິ່ງກ່ອນເນາະ, ll ເບິ່ງ ເຮົາມີຫຍັງແດ່. ນີ້ຈະເປັນໂຟລເດີຕົວນີ້, ເຂົ້າໄປ ຈະເປັນຄີສອງອັນ. ສ່ວນຄີທີ່ເປັນ Public ເຮົາຈະກັອບເຂົ້າມາໄວ້ທີ່ Authorize ຄີນີ້. ສັ່ງກັອບກໍຈະມີແບບນີ້, ແລ້ວເຮົາກໍກົດ Enter ໄປເລີຍ. ຮຽບຮ້ອຍ, ມັນກັອບໄວ້ແລ້ວ. ບັດນີ້ເຮົາຈະເປີດ Permission ໃຫ້ Git ໃຫ້ສາມາດເຂົ້າມາໃນເຄື່ອງນີ້ໄດ້. chmod 700 SSH ນີ້ ແລ້ວກະ chmod 600 ໂອເຄ. ເມື່ອສ້າງຄີ GitHub ສຳເລັດ ເຮົາຈະເອົາຄີນັ້ນໄປວາງໄວ້ໃນ repo ເຮົາແນວໃດ? ມາຕໍ່ກັນເລີຍ. ທຳອິດເຮົາເຂົ້າໄປເບິ່ງກ່ອນວ່າໃນໂຟນເດີ SSH ມັນມີໄຟລ໌ຫຍັງແດ່. ເຮົາຢູ່ໃນໂຟນເດີ SSH ແຫຼະ ມາເບິ່ງ ls ເລີຍ. ນີ້ມັນຈະມີໄຟລ໌ໂຕນີ້ທີ່ວ່າເປັນການຢືນຢັນຕົວຕົນ ແລ້ວກະໄຟລ໌ຄີຂອງເຮົາ. ເຮົາຈະເອົາໄຟລ໌ .pub ນີ້ ເອົາໄປວາງໄວ້ໃນ repo GitHub ຂອງເຮົາ. ເຮົາຈະເອົາແນວໃດ ກໍຄືເຮົາຈະ cat ມາ cat ໄຟລ໌ໂຕນີ້ ຊິເປັນປະມານນີ້ ແລ້ວເຮົາກໍກັອບມາເລີຍ. ຫຼັງຈາກທີ່ເຮົາກັອບມາແລ້ວ ໃຫ້ເຮົາມາທີ່ GitHub ຂອງເຮົາ ເຂົ້າມາໂປຣເຈັກທີ່ເຮົາຕ້ອງການ deploy. ຕົວນີ້ຈະເປັນ Basic DevOps ທີ່ຂ້ອຍສ້າງຂຶ້ນມາໄວ້ແລ້ວ ຈະເປັນ private. ໃຫ້ເຮົາເຂົ້າມາທີ່ Setting ແລ້ວເລືອກ Deploy Key ກົດ Add New Deploy Key ຕັ້ງຊື່ ຕັ້ງແນວໃດກໍໄດ້ ຕັ້ງວ່າ Server ແລ້ວກໍວາງໄປ. ອະນຸຍາດໃຫ້ເຊີເວີນີ້ສາມາດຂຽນໄຟລ໌ເຂົ້າໄດ້ບໍ່ ກໍຄື push code ຂຶ້ນມາ ເຊິ່ງວ່າເຮົາຈະບໍ່ໃຫ້ຂຽນເນາະ ເຮົາກໍບໍ່ເລືອກ ແລ້ວກົດ Add Key ເລີຍ. ຫຼັງຈາກນັ້ນເຮົາຈະໄດ້ຄີຕົວນີ້ມາຮຽບຮ້ອຍ ແລ້ວກັບໄປທີ່ໜ້າໂຄດເຮົາ. ເຮົາຈະກັອບເອົາລິງ GitHub ຂອງເຮົາ ເລືອກທີ່ SSH ນີ້ ແລ້ວກໍເລືອກກັອບໄປເລີຍ. ເຊີເວີເຮົາເຊື່ອມກັບ GitHub ຂອງເຮົາແລ້ວບໍ່? ເຮົາລອງເບິ່ງ ssh -t ແລ້ວກໍຊື່ git@github.com. ແຍກໄປ. ໂອເຄ ມັນຈະຮູ້ເລີຍວ່າເຮົາເຊື່ອມກັບ GitHub ຢູ່ repo ຕົວນີ້ Basic DevOps ເຊື່ອມຕໍ່ສຳເລັດຮຽບຮ້ອຍ. ອັນນີ້ເຮົາລອງໂຄນມາເລີຍບາດນີ້ ເຮົາອອກໄປທີ່ໂຟນເດີຫຼັກ. ໃນ Ubuntu ຂອງເຮົາບໍ່ທັນມີໂປຣເຈັກເນາະ ເຮົາລອງມາໂຄນ git clone ແລ້ວກໍວາງລິງຕົວເຮົາກັອບມາບາງຢ່າງນີ້ Enter. ໂອເຄ ຮຽບຮ້ອຍ. ເຮົາມາເບິ່ງຄືນວ່າມັນມາແລ້ວບໍ່. ເດ ມັນໂຄນມາແລ້ວ. ນີ້ ໃນສ່ວນຂອງການຣັນ Docker ກໍຄືເຮົາຕ້ອງໃຊ້ໄຟລ໌ Dockerfile ນີ້ ແລ້ວກະ Docker Compose. ເຊິ່ງວ່າໃນ Docker Compose ເຮົາຈະມີໄຟລ໌ແບບໃດນີ້ ເຮົາມາເບິ່ງຢູ່ໃນໂຄດເຮົາເລີຍເນາະ. Dockerfile ນີ້ຈະເປັນແບບນີ້ ແລ້ວກະ Docker Compose ເປັນແບບນີ້. ສ່ວນຕົວນີ້ຈະບໍ່ຍາກປານໃດ ກໍຄືເຮົາສາມາດໃຫ້ AI ມັນເຈນຂຶ້ນໃຫ້ໄດ້ວ່າ ສ້າງໄຟລ໌ Docker ໃຫ້ແດ່ ເຮົາຈະຣັນຢູ່ໃນພອດໃດ ພອດໃດ ແລ້ວບອກລາຍລະອຽດມັນ. ຫຼືວ່າໃຜບໍ່ທັນເປັນອີ່ຫຼີ ຄອມເມັນມາ ແລ້ວຄັນຫຼາຍຄົນບໍ່ທັນເປັນ ຈະສອນວິທີສ້າງ Dockerfile ນີ້. ໂອເຄເນາະ ກັບມາທີ່ເຊີເວີຂອງເຮົາ. ຫຼັງຈາກນັ້ນເຮົາຈະມາເລີ່ມການ build Docker ເລີຍ ໂດຍຄຳສັ່ງ sudo docker compose up -d --build. ຂ້ອຍຂຽນ Docker ບໍ່ຖືກ Docker Compose. ມັນກໍຈະເລີ່ມ build ໂປຣເຈັກໃຫ້ເຮົາແລ້ວ. ຫຼັງຈາກຖ້າມັນ build ໄປຄາວໜຶ່ງແລ້ວ ມັນຈະຂຶ້ນວ່າສຳເລັດເບິດແລ້ວເນາະ. ເຮົາມາລອງເບິ່ງ Docker ວ່າມີຈັກໂຕຣັນໃນເຄື່ອງເຮົາ sudo docker ps ນີ້. ໃນເຄື່ອງເຮົາຈະມີ Docker ຕົວໜຶ່ງຣັນຢູ່ ຊື່ວ່າ Basic DevOps ຣັນຢູ່ໃນພອດ 3000 ເນາະ. ອັນນີ້ເຮົາຢາກເບິ່ງລັອກ Docker ຫັ້ນວ່າ ຕອນນີ້ມັນກຳລັງມີທຣາຟິກໃດເຂົ້າມາບໍ່ ຫຼືວ່າມີບັນຫາຫຍັງ. ເຮົາສາມາດໃຊ້ຄຳສັ່ງນີ້ sudo docker log log ມີຕົວ s ກະຂີດໆ tail ຢາກໄດ້ຈັກແຖວທີ່ມັນລັອກອອກມາ ຄືເອົາ 50 ກ່ອນ ມັນຈັ່ງບໍ່ຫຼາຍ -f. ແລ້ວກະຕາມດ້ວຍຊື່ຂອງ Docker ເຮົາ. ນີ້ ກັອບມາ ແລ້ວກະວາງເລີຍ ປຶບ ໂອເຄ ນີ້ຈະເປັນລັອກຂອງເຊີເວີ ມັນມີແຕ່ແຖວດຽວເນາະ ເວລາເຮົາຣັນ ມັນກະຂຶ້ນມາວ່າກຳລັງຟັງຢູ່ໃນພອດ 3000. ວິທີທີສາມນີ້ເນາະ ເຮັດໃຫ້ມັນເປັນ HTTPS ໂດຍການເຊັດອັບ Nginx ຂອງເຮົາ ແລ້ວກະເຊັດອັບ Certbot ເພີ່ມໂດເມນເຂົ້າໄປ. ໃຫ້ເຮົາໄປທີ່ໜ້າຕັ້ງຄ່າ DNS ຂອງໂດເມນທີ່ເຮົາເຊົ່າມາ. ເຮົາເຊົ່າມານຳໃຜ ເຮົາກະເຂົ້າໄປເວັບຕົວນັ້ນແຫຼະ. ສ່ວນຂອງຂ້ອຍຈະເຊົ່ານຳ Namecheap ເນາະ. ເມື່ອເຂົ້າມາຮອດໜ້າໂດເມນຂອງເຮົາ ມັນຈະເປັນແບບນີ້. ເຮົາຈະເພີ່ມເຣຄອດໃຫ້ໂດເມນເຮົາພອຍໄປຫາ IP ຂອງເຊີເວີເຮົາ ໂດຍການເພີ່ມເຣຄອດມາ. ເຮົາຈະກົດທີ່ປຸ່ມ New Record ນີ້ ແລະ ເລືອກເປັນ A Record. ຫຼັງຈາກນັ້ນໃຫ້ເຮົາໃສ່ຄຳທາງໜ້າໂດເມນເຮົາ ທີ່ເຮົາຢາກໃສ່ເປັນຊັບໂດເມນເນາະ ຫຼືວ່າໃຜບໍ່ໃສ່ຊັບໂດເມນກໍໃສ່ເປັນໂດເມນຫຼັກເລີຍກໍໄດ້. ຊັບໂດເມນໃນນີ້ຈະໃສ່ເປັນຄຳວ່າ API ຊະ ເພາະວ່າໃນນີ້ບໍ່ທັນມີ API ຈະໃສ່ຄຳວ່າ API ແລ້ວກໍຕາມດ້ວຍ IP ເຄື່ອງເຮົາ ຕົວນີ້. ໂອເຄ ວາງໄປ ແລ້ວກໍກົດຕິກໃສ່ ເຊບ. ເມື່ອບັນທຶກແລ້ວກໍສຳເລັດແລ້ວເນາະ. ເຮົາກັບໄປທີ່ເຊີເວີຂອງເຮົາ. ຂັ້ນຕອນທີສອງໃນການຕິດໂດເມນ ເຮົາຈະມາຕັ້ງຄ່າ Nginx ຂອງເຮົາໃຫ້ຮູ້ຈັກກັບໂດເມນທີ່ເຮົາໃສ່ຫັ້ນ ແລ້ວກໍຮູ້ຈັກກັບພອດທີ່ Node.js ເຮົາຣັນຢູ່ ໂດຍໃຊ້ຄຳສັ່ງຕົວນີ້ ທີ່ວ່າເຂົ້າໄປໃນໂຟເດີ etc ແລ້ວກໍເຂົ້າໄປໂຟເດີ Nginx Site Available ແລ້ວກໍຕົວນີ້ຈະເປັນຊື່ໂດເມນຂອງເຮົາທີ່ຕັ້ງຢ່າງນີ້ເນາະ. ບາງຢ່າງເຮົາໃສ່ເປັນ API ດອດ ຊື່ໂດເມນເຮົາ sudev.site ແບບນີ້ ຕຶບ ແລະ ເຮົາຈະວາງຄຳສັ່ງຂອງ Nginx ເຂົ້າໄປ ນີ້ ກໍຄືໃຫ້ເຂົາໃຊ້ງານ Nginx ຜ່ານພອດ 80 ຫຼືວ່າເຮົາບໍ່ທັນຕິດຕັ້ງ Certbot ຫັ້ນແຫຼະ ເຮົາຈະໃຫ້ເຂົາຜ່ານພອດ 80 ກ່ອນ. ເຮົາມາແປງບ່ອນນີ້ ບ່ອນ Server Name ໃສ່ຊື່ໂດເມນທີ່ເຮົາຕັ້ງຂຶ້ນມາບາງຢ່າງນີ້ api.sudev.site. ຫຼັງຈາກນັ້ນເຮົາກໍມາເບິ່ງອີກ Proxy Path ໝາຍຄວາມວ່າ Node.js ເຮົາຣັນຢູ່ໃນພອດໃດ? ຂອງເຮົາແມ່ນພອດ 3000 ເນາະ ກໍໃສ່ບ່ອນນີ້ 3000. ຫຼັງຈາກນັ້ນກົດ Ctrl O Enter ແລ້ວກໍ Ctrl X Enter ອອກໄປ ມັນຈະກັບອອກມາແລ້ວ. ແລ້ວບັດນີ້ເຮົາມາບອກໃຫ້ Nginx ເຊື່ອມໂຍງກັບໂດເມນເຮົາ ໂດຍຄຳສັ່ງຕົວນີ້. ໂອເຄ ຄຳສັ່ງນີ້ຈະມີຮຽບຮ້ອຍແລ້ວ ເຮົາມີແຕ່ມາແປງເປັນຊື່ໂດເມນຂອງເຮົາຕົວນີ້. ຄຳສັ່ງໃຜພິມບໍ່ທັນກໍກົດຢຸດວິດີໂອໄວ້ກ່ອນ ແລ້ວກໍຄ່ອຍໆພິມນຳ. ຫຼືວ່າໃຜຢາກໄດ້ໄວກວ່ານັ້ນ ຣີເຄວດເຂົ້າມາຫຼາຍໆ ຄັນວ່າມີຜູ້ສົນໃຈຫຼາຍ ຂ້ອຍຈະເຮັດເປັນປຶ້ມອັນໜຶ່ງເອົາມາຂາຍ. ເອັນເຕີເຂົ້າໄປ ໂອເຄ ແລ້ວກໍຄຳສັ່ງຕົວນີ້ເປັນການລຶບ Nginx ທີ່ວ່າໂຕມັນສ້າງຂຶ້ນມາ default ໃຫ້ ລຶບໄປເລີຍ. ຕໍ່ໄປຈະລອງທົດສອບວ່າ Nginx ເຮົາຣັນໄດ້ບໍ່ ໂດຍຄຳສັ່ງ Nginx -t ນີ້ ມັນວ່າມັນຣັນບໍ່ໄດ້ Server name is not terminal ບໍ່ມີຈ້ຳຈຸດຕົວນີ້ ບາງຢ່າງເຮົາລືມຈ້ຳຈຸດເນາະ. ກັບໄປທີ່ sudo nano ນີ້ ເຮົາລືມຈ້ຳຈຸດຢູ່ນີ້ Ctrl O Save ແລ້ວກໍ Ctrl X ອອກ. ລອງເບິ່ງບາດນີ້ ມາຣັນໃໝ່ Nginx -t ຮຽບຮ້ອຍ Nginx ເຮົາຣັນຜ່ານແລ້ວ ບໍ່ມີບັນຫາ. ແລ້ວເຮົາກໍໃສ່ຄຳສັ່ງນີ້ເພື່ອ restart Nginx ໃໝ່. ໂອເຄ ຮຽບຮ້ອຍ. ຕອນນີ້ Nginx ເຮົາຣັນແລ້ວເນາະ ແລ້ວກໍເຊື່ອມກັບໂດເມນຮຽບຮ້ອຍ ແຕ່ຈະເຊື່ອມໃນຮູບແບບ HTTP ກໍຄືພອດ 80. ເຮົາມາໃສ່ Postman ເທສເບິ່ງ. ທຳອິດແມ່ນເຮົາຈະເຂົ້າຜ່ານ HTTP ແລ້ວກໍ IP server ພອດ 80 ທີ່ວ່າ Nginx ເຮົາເປັນດ່ານໜ້າຢູ່ຫັ້ນ. ເອັນເຕີເຂົ້າໄປ ມັນກໍຈະເປັນນີ້ ສະແດງວ່າແອັບຂອງເຮົາໃຊ້ໄດ້ແລ້ວ. ແລ້ວກໍເຮົາລອງຜ່ານໂດເມນ ໂດເມນໃນຕອນນີ້ກໍຄືຈະເປັນ HTTP ຊື່ໆ HTTP api.sudev.site. ເຮົາລອງຕື່ມ S ໃສ່ເບິ່ງ. ປັດຈຸບັນ HTTPS ບໍ່ທັນໄດ້ເນາະ ກັບໂດເມນເຮົາ. ເຮົາຈະມາເຮັດໃຫ້ມັນເປັນ HTTPS. ເຮົາກັບມາທີ່ເຊີເວີຂອງເຮົາ ແລ້ວເຮົາໃສ່ຄຳສັ່ງນີ້ເນາະ sudo certbot ຂີດຂີດ nginx ຂີດ d ຕາມດ້ວຍໂດເມນຂອງເຮົາກໍຄື api.sudev.site. ຕອນນີ້ເອັນເຕີໄປ ແລ້ວມັນຈະເຂົ້າມາຂຽນໄຟລ໌ຢູ່ໃນນີ້ ແລ້ວກໍຖ້າແປັບໜຶ່ງ. ໂອເຄ ຮຽບຮ້ອຍ ມັນເອົາມາຕິດຕັ້ງ SSL ຮຽບຮ້ອຍແລ້ວ. ວິທີເບິ່ງກໍຄື ເຮົາຈະມາເບິ່ງທີ່ໄຟລ໌ config nginx ເຮົາເນາະ ມັນຈະເຂົ້າໄປຂຽນໃຫ້ອອໂຕ້ເລີຍເນາະ ໃນໄຟລ໌ nginx ທີ່ເຮົາສ້າງໄວ້ບາງຢ່າງ. ກັບໄປເບິ່ງ ຕົວນີ້ site available ນີ້ api.sudev.site ເຂົ້າໄປ ມັນຈະເພີ່ມເຂົ້າມາໃຫ້ ມັນຈະເພີ່ມເຂົ້າມາສ່ວນຂອງເປັນຟັງຢູ່ໃນພອດ 443 ບັດນີ້ ແລ້ວກໍມີຄີ SSL ຢູ່ໃນນີ້. ຕົວນີ້ຈະເປັນສ່ວນຂອງ certbot ມັນຂຽນໃຫ້ອອໂຕ້ເນາະ. ກັບມາກົດຕົວນີ້ ຮຽບຮ້ອຍ. ບັດນີ້ເຮົາມາເບິ່ງທີ່ Postman ເບິ່ງວ່າມັນເປັນ HTTPS ແລ້ວບໍ່. ຕື່ມ S ໄປ ຕຶບ ຮຽບຮ້ອຍ. ພຽງເທົ່ານີ້ກໍຈະເປັນການເສັດສິ້ນການ deploy Node.js ຂອງເຮົາຂຶ້ນເທິງ Ubuntu Server. ໃຜທີ່ເຫັນວ່າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊຊ່ອງ Sudev ແດ່.